ວັດສີເມືອງເປັນສະຖານທີ່ສັກສິດແຫ່ງໜຶ່ງທີ່ຫຼາຍຄົນນັ້ນໃຫ້ຄວາມນິຍົມຫຼາຍ. ຂຶ້ນຊື່ເລື່ອງຂໍໂຊກຂໍລາບ ແລະ ຂໍພອນໃຫ້ຊີວິດຮຸ່ງເຮືອງ. ໃຜທີ່ກຳລັງຕິດຂັດເລື່ອງການງານການເງິນ ແນະນຳວັດນີ້ເລີຍ, ແຕ່ຫ້າມຂໍເລື່ອງຄວາມຮັກເດີ້. ມີຫຼາຍທ່ານທີ່ອາດຈະເຄີຍເຫັນວັດສີເມືອງມາແດ່ແລ້ວ, ແຕ່ກໍຍັງມີຫຼາຍທ່ານທີ່ຍັງບໍ່ຮູ້ຈັກວ່າວັດສີເມືອງນີ້ຕັ້ງຢູ່ໃສ. ດຽວມື້ນີ້ພວກເຮົາຈະພາທຸກຄົນມາຮູ້ຈັກກັບວັດສີເມືອງກັນ, ຈະເປັນແນວໃດ? ຕາມພວກເຮົາມາເລີຍ. ກ່ອນອື່ນໝົດ ເຮົາຈະພາທຸກຄົນມາບູຊາດອກໄມ້ທູບທຽນກັນກ່ອນ ເພື່ອຈະໄປຖວາຍໃຫ້ກັບຍ່າແມ່ສີເມືອງ. ໂດຍເຊິ່ງໂຊນນີ້ຈະເປັນໂຊນຂອງດອກໄມ້ທູບທຽນ ແລະກະໝາກເບັງເນາະ, ແມ່ນຈະຕາມກຳລັງສັດທາຂອງທຸກຄົນເລີຍ. ແລະກະຈະມີໂຊນນີ້ທີ່ເປັນເຄື່ອງໃຫ້ບູຊາເນາະ, ກະຈະມີລາຄາຕາມນີ້ເລີຍ. ເຊິ່ງຕອນນີ້ພວກເຮົາໄດ້ຊື້ມາທັງໝົດສອງກະຕ່າເນາະ, ເພື່ອຈະໄປຖວາຍທາງໃນໜຶ່ງກະຕ່າ ແລະ ທາງນອກໜຶ່ງກະຕ່າ. ວັດສີເມືອງເປັນວັດເກົ່າແກ່ ແລະ ເປັນວັດທີ່ສຳຄັນໃນນະຄອນຫຼວງວຽງຈັນ. ວັດສີເມືອງສ້າງຂຶ້ນໃນປີ ພ.ສ. 2106 ເປັນຊ່ວງສະໄໝຂອງພະເຈົ້າໄຊຍະເສດຖາທິລາດ ແລະ ວັດນີ້ຍັງເປັນທີ່ຕັ້ງຂອງເສົາຫຼັກເມືອງນະຄອນຫຼວງວຽງຈັນ. ໃນອະດີດມີຜູ້ຍິງຄົນໜຶ່ງທີ່ມີຊື່ວ່າ ສີ ເປັນຜູ້ຍິງທ້ອງແກ່ທີ່ຍອມສະຫຼະຊີວິດຂອງຕົນພ້ອມກັບລູກໃນທ້ອງ ເພື່ອເປັນຜີເຝົ້າເສົາຫຼັກເມືອງ ແລະ ຄົນສະໄໝກ່ອນໄດ້ນຳເອົາຊື່ຂອງນາງສີມາເປັນຊື່ວັດ, ເລີຍຊື່ວ່າ ວັດສີເມືອງ. ແລະ ນີ້ກໍຄືການມາຂໍພອນກັບຍ່າແມ່ສີເມືອງຂອງທີມງານອິນຊີຮັບ, ເຊິ່ງ EP ຕໍ່ໄປພວກເຮົາຈະພາທຸກຄົນໄປໃສອີກ, ຢ່າລືມກົດຕິດຕາມພວກເຮົາໄວ້ແດ່ເດີ້. ຊື້ຫວຍພັດທະນາຄານພະຫັດໄດ້ແລ້ວມື້ນີ້ທີ່ແອັບອິນຊີຮັບ. ຊື້ງ່າຍ, ຖືກງ່າຍ, ລຸ້ນໄດ້ຫຼາຍລາງວັນ.